ມີປຶ້ມຫົວໜຶ່ງທີ່ຂຽນກ່ຽວກັບວິທີຊະນະມິດ ແລະ ຈູງໃຈຄົນ ຫຼືວ່າຊື່ພາສາອັງກິດແມ່ນ How to Win Friends and Influence People ຂຽນໂດຍ ແດລ ຄາເນກີ. ປຶ້ມຫົວນີ້ຫັ້ນເວົ້າເຖິງທຳມະຊາດຂອງຄົນ ແລະ ກໍຄວາມຕ້ອງການຂອງຄົນຫຼາຍໆຢ່າງ ແລະ ອັນໜຶ່ງທີ່ຖືກເວົ້າເຖິງຫຼາຍໆຫັ້ນ ແມ່ນຄວາມປາດຖະໜາທີ່ສູງສຸດຂອງມະນຸດທຸກຄົນ ແມ່ນຄວາມຕ້ອງການຢາກຈະເປັນຄົນທີ່ສຳຄັນ. ເຮົາມາລອງຄິດເບິ່ງເນາະວ່າມັນແມ່ນແທ້ບໍ່ຫັ້ນນະ. ເຮົາລອງສັງເກດຄວາມຮູ້ສຶກຂອງເຮົາເບິ່ງ ເວລາຄົນອື່ນເຂົາເຈົ້າປະຕິບັດນຳເຮົາວ່າເຮົາເປັນຄົນສຳຄັນ ແລ້ວເຮົາຮູ້ສຶກຈັ່ງໃດ? ຮູ້ສຶກດີແມ່ນບໍ່? ແລ້ວເຮົາຢາກເຮັດຈັ່ງໃດກັບໄປຄືນ? ຄືເຮົາຢາກທຸ່ມເທ, ເຮົາຢາກເຮັດດີກັບຄືນໃຫ້ເຂົາເຈົ້າ. ມື້ນີ້ນ້ອຍຊິມາເວົ້າສອງດ້ານກ່ຽວກັບຄວາມຕ້ອງການຂອງໂຕນີ້, ທັງດ້ານດີ ແລ້ວກະດ້ານລົບເນາະ. ຄືໃນດ້ານໜຶ່ງແມ່ນ ເຮົາສາມາດໃຊ້ຄວາມຮູ້ນີ້ຫັ້ນນະ ເພື່ອສົ່ງເສີມຄວາມສຳພັນລະຫວ່າງເຮົາກັບຄົນທີ່ສຳຄັນໃນຊີວິດຂອງເຮົາຫັ້ນໃຫ້ດີຂຶ້ນໄດ້ ໂດຍການເຮັດໃຫ້ເຂົາເຈົ້າຮູ້ສຶກວ່າເຂົາເຈົ້າເປັນຄົນສຳຄັນສຳລັບເຮົາ. ແລະ ໃນປຶ້ມນີ້ກໍເວົ້າເຖິງຫຼາຍວິທີເນາະ ວ່າເຮົາສາມາດເຮັດຈັ່ງໃດໄດ້ແດ່. ຄືຍົກຕົວຢ່າງແມ່ນການທີ່ຕັ້ງໃຈຟັງວ່າເຂົາເຈົ້າເວົ້າຫຍັງ ໂດຍທີ່ເຮົາບໍ່ຄິດໄປພ້ອມກັນວ່າ ຂ້ອຍຄິດວ່າຈັ່ງຊີ້ ດຽວຂ້ອຍຊິຕອບວ່າຈັ່ງຊີ້ກ່ອນ ແລະ ຢາກເວົ້າສິ່ງທີ່ເຮົາຄິດຫັ້ນຫຼາຍກວ່າ ແທນທີ່ຊິຕັ້ງໃຈຟັງວ່າເຂົາເຈົ້າຢາກເວົ້າອີ່ຫຍັງກັນແທ້ ແລະ ທຳຄວາມຮູ້ຈັກເຂົາເຈົ້າອີ່ຫຼີເນາະ ວ່າເຂົາເຈົ້າເປັນຄົນແບບໃດ ເຂົາເຈົ້າຄິດຈັ່ງໃດຫັ້ນນະ. ການຕັ້ງໃຈຟັງແມ່ນວິທີໜຶ່ງທີ່ສະແດງວ່າເຂົາເຈົ້າເປັນຄົນສຳຄັນສຳລັບເຮົາ. ແລະ ນອກຈາກນັ້ນກໍມີການສັງເກດເບິ່ງວ່າມີຫຍັງດີໆໃນໂຕເຂົາເຈົ້າແດ່, ເຂົາເຈົ້າສາມາດເຮັດຫຍັງດີ, ເຮັດຫຍັງໄດ້ເກັ່ງ ແລະ ຍົກໂຕນັ້ນຂຶ້ນມາເວົ້າໃຫ້ເຂົາເຈົ້າໄດ້ເຫັນ, ໃຫ້ເຂົາເຈົ້າໄດ້ຮູ້ວ່າອັນນັ້ນແມ່ນສິ່ງທີ່ເຂົາເຈົ້າເຮັດໄດ້ດີ, ໃຫ້ເຂົາເຈົ້າເຫັນວ່າເຮົາເຫັນຄຸນຄ່າຂອງເຂົາເຈົ້າເນາະ. ລອງເອົາໄປເຮັດເບິ່ງເນາະ. ແລະ ບັດນີ້ໃນດ້ານທີສອງທີ່ນ້ອຍຢາກມາເວົ້າ, ເຊິ່ງເປັນດ້ານທີ່ຄ່ອນຂ້າງຈະສຳຄັນຫຼາຍຄືກັນ, ຄືຄວາມຕ້ອງການທີ່ຢາກຈະເປັນຄົນສຳຄັນນີ້ນະ, ມັນເປັນສິ່ງທີ່ເຮັດໃຫ້ເຮົາເປັນທຸກຫຼາຍທີ່ສຸດເລີຍ. ພະພຸດທະເຈົ້າເພິ່ນເວົ້າເຖິງຄວາມຕ້ອງການໂຕນີ້ວ່າມັນແມ່ນອັດຕາ ຫຼືວ່າອີໂກເນາະ. ມັນແມ່ນການທີ່ເຮົາຄິດວ່າເຮົາມີຕົວຕົນ, ເຮົາແມ່ນຄົນໜຶ່ງທີ່ສຳຄັນໄດ໋, ຄົນອື່ນຕ້ອງປະຕິບັດນຳເຮົາວ່າເຮົາເປັນຄົນສຳຄັນນະ. ແຕ່ວ່າການຄາດຫວັງວ່າຄົນອື່ນຊິປະຕິບັດນຳເຮົາຈັ່ງໃດນີ້ ມັນເປັນສິ່ງທີ່ເຮົາຄວບຄຸມບໍ່ໄດ້. ແລະ ດັ່ງນັ້ນ ເວລາຄົນອື່ນເຂົາເຈົ້າລືມປະຕິບັດດີນຳເຮົາ ເລີຍເຮັດໃຫ້ເຮົາເປັນທຸກຊ້ຳຫັ້ນນະ. ເຊິ່ງວ່າອາດຈະລອງສັງເກດເບິ່ງເນາະວ່າ ເຮົາເປັນທຸກຍ້ອນແບບນີ້ຫັ້ນຫຼາຍເທື່ອສ່ຳໃດແລ້ວເນາະ. ບັດນີ້ວິທີແກ້ໄຂຊິເຮັດຈັ່ງໃດເນາະ? ກໍຄ້າຍໆກັບວິທີທີ່ເຮົາປະຕິບັດຕໍ່ຄົນອື່ນ, ແຕ່ວ່າປ່ຽນມາເປັນປະຕິບັດຕໍ່ຕົວເອງ, ເຮັດໃຫ້ຕົວເອງຮູ້ສຶກວ່າຕົວເອງເປັນຄົນທີ່ສຳຄັນສຳລັບຕົວເອງ. ຮັບຟັງເນາະວ່າຄວາມຄິດເຮົາແມ່ນຫຍັງ, ທຳຄວາມຮູ້ຈັກໂຕເຮົາວ່າເຮົາຫັ້ນເປັນຄົນຈັ່ງໃດ, ຢາກໄດ້ຫຍັງ, ແລ້ວກໍຊອກຫາສັງເກດຈຸດດີຈຸດເດັ່ນຂອງເຮົາຫັ້ນນະ ວ່າເຮົາເຮັດຫຍັງໄດ້ດີແດ່, ຍົກຂຶ້ນມາເວົ້າໃຫ້ຕົວເອງຟັງ, ຍ້ອງຕົວເອງຢູ່ໃນໃຈເນາະ ຢູ່ເລື້ອຍໆນະ. ອັນນີ້ແມ່ນວິທີໜຶ່ງທີ່ຊ່ອຍຝຶກເຮັດໃຫ້ເຮົາເຫັນຄ່າຂອງຕົວເອງນະ, ເຫັນຄຸນຄ່າຂອງຕົວເອງ ໂດຍທີ່ບໍ່ຕ້ອງໄປອີງໃສ່ຄົນອື່ນ, ໂດຍທີ່ບໍ່ຕ້ອງໄປຖ້າໃຫ້ຄົນອື່ນມາຍ້ອງເຮົາ ແລ້ວເຮົາຈັ່ງຄ່ອຍຮູ້ສຶກດີ ຫຼືຄົນອື່ນມາປະຕິບັດນຳເຮົາວ່າເຮົາເປັນຄົນສຳຄັນ ແລ້ວເຮົາຄ່ອຍຮູ້ສຶກດີ. ແຕ່ວ່າເຮົາເອງ ເຮົາຮູ້ສຶກດີ, ເຮົາຮູ້ສຶກວ່າເຮົາເປັນຄົນສຳຄັນໃນຕົວເຮົາເອງແລ້ວ. ແລະ ການເຫັນຄຸນຄ່າຂອງຕົວເອງຫັ້ນນະ ມັນຊິຊ່ອຍເປັນພູມຄຸ້ມກັນໃຫ້ເຮົາ, ໂດຍທີ່ວ່າການກະທຳຂອງຄົນອື່ນຫັ້ນ ມັນຊິບໍ່ສາມາດກະທົບຈິດໃຈຂອງເຮົາໄດ້. ແລະ ຕື່ມອີກອັນໜຶ່ງ ຄືເຮົາສາມາດຝຶກທີ່ຈະປ່ອຍວາງ, ອະນຸຍາດໃຫ້ຄົນອື່ນເປັນຕາມທີ່ເຂົາເຈົ້າຢາກເປັນ. ເຂົາເຈົ້າຈະປະຕິບັດນຳເຮົາຈັ່ງໃດ ມັນກໍບໍ່ກະທົບເຖິງຈິດໃຈຂອງເຮົາ, ເພາະວ່າເຮົາເຫັນຄຸນຄ່າຂອງເຮົາເອງເນາະ. ສະນັ້ນ ຂໍ້ຄວາມທີ່ສຳຄັນທີ່ນ້ອຍຢາກຝາກໄວ້ມື້ນີ້ຄື ໜຶ່ງ ປະຕິບັດຕໍ່ຄົນອື່ນຄືເຂົາເຈົ້າເປັນຄົນທີ່ສຳຄັນ. ສອງ ເຫັນຄຸນຄ່າຂອງຕົວເອງໂດຍການປະຕິບັດຕໍ່ຕົວເອງວ່າຕົວເອງເປັນຄົນທີ່ສຳຄັນ ແລະ ບໍ່ຄາດຫວັງວ່າຄົນອື່ນຈະປະຕິບັດກັບເຮົາແນວໃດ. ນ້ອຍຫວັງວ່າມັນຈະເປັນຂໍ້ຄິດໜຶ່ງທີ່ສາມາດເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.